ຈະເລີ່ມທອດປາແລ້ວພີ່ນ້ອງ ເລີ່ມທອດປາ. ເມຍກໍບໍ່ຢູ່ ໄປເຮັດວຽກ ເຫຼືອແຕ່ເຮົາຜູ້ດຽວ ທອດປາ. ນ້ຳມັນແຕ່ໜ້ອຍດຽວ ບໍ່ຮູ້ວ່າຈະໄດ້ຫຼືບໍ່ ລອງເບິ່ງ ຄັນບໍ່ໄດ້ຄ່ອຍໄປໃສ່ຕື່ມ. ກ້ອງນີ້ຢາກມົວໜ້ອຍໜຶ່ງເນາະ ມັນເປັນໂທລະສັບອັນຢາກລ້າສະໄໝໜ້ອຍໜຶ່ງ ເຂົາວ່າຢາກລ້າຫຼັງ ແຕ່ກໍຄ່ອຍໃຊ້ໄປນັ້ນແຫຼະ ເຮົາບໍ່ມີເງິນເນາະ ມາເຮັດວຽກຢູ່ໄທນີ້ກໍຢາກສ້າງຊີວິດທີ່ດີຂຶ້ນນີ້ແຫຼະ. ບັດນີ້ເຮົາເອົາປາລົງເລີຍເນາະ ປານີ້ເຮົາກໍຊື້ນຳເຂົາມາ ກິໂລລະ 20 ບາດ. ທອດເທື່ອລະສອງໂຕ ບໍ່ຮູ້ວ່ານ້ຳມັນນີ້ຊິພໍຫຼືບໍ່. ເມຍເພິ່ນບອກວ່າໃຫ້ຕັດຫົວຖິ້ມ ຂີ້ຄ້ານຕັດ ຈຳເປັນຕ້ອງໄດ້ຂົ້ວນັ້ນອີກຊະ. ໄດ້ແຕ່ງກິນຖ້າເມຍກ່ອນ ເພິ່ນເລີກວຽກ 7 ໂມງແລງ ມາເຮັດວຽກຢູ່ໂຮງງານ ເປັນແມ່ບ້ານ ພໍ່ບ້ານແມ່ບ້ານ ເປັນພະນັກງານຮັກສາຄວາມສະອາດ. ໂອ້ຍ ຢາກໄດ້ເງິນເຂົານີ້ ເຂົາສັ່ງຫຍັງກໍຕ້ອງໄດ້ເຮັດແຫຼະ. ບໍ່ໄດ້ຈົ່ມໄດ້ວ່າ ຈັ່ງໃດກໍສູ້ໆແຫຼະ ເພື່ອຄົນທີ່ຢູ່ທາງຫຼັງ. ເປັນ ຈະເຮັດເມນູບ້ານໆເນາະ ບໍ່ໄດ້ເປັນເມນູທີ່ຫຼູຫຼາ ຈະມີແຕ່ສອງຄົນກິນນີ້ແຫຼະ ສອງຜົວເມຍ ສອງຜົວເມຍກໍກັນກະແມ່ນເພິ່ນ